ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ອ້າຍແກ້ວກໍເປັນມື້ດີເນາະ ທີ່ໄດ້ໄປທ່ຽວໄຊຍະບູລີເນາະ. ມື້ນີ້ອ້າຍແກ້ວຊິພາທຸກຄົນໄປເບິ່ງແຂວງໄຊຍະບູລີເນາະ ເປັນແນວໃດນັ້ນ. ດຽວອ້າຍແກ້ວຊິພາທຸກຄົນໄປເບິ່ງ ແລະ ໄປຕິດຕາມຮັບຊົມໄປພ້ອມໆກັນ. ດຽວອ້າຍແກ້ວຊິພາທຸກຄົນໄປເບິ່ງເນາະ ໄປກັນເລີຍເນາະ. ອັນນີ້ກໍຈະເປັນທາງເນາະ ເສັ້ນທາງຊື່ໆເນາະ ເສັ້ນທາງຊື່ທີ່ໄປໄຊຍະບູລີເນາະ. ປາໂທ້ ເບິ່ງແມ ສຸດສາຍຕາເລີຍ. ໂອ້ ເນາະ ໄປເລີຍ. ອັນນີ້ກໍຈະເປັນຂົວຂ້າມນ້ຳຄອນຢູ່ທີ່ໄຊຍະບູລີເນາະ. ຂົວຂ້າມນ້ຳຄອນ ຖືວ່າຂົວຂ້າມທີ່ໃຫຍ່ທີ່ສຸດຢູ່ໃນປະເທດລາວກໍວ່າໄດ້ເນາະ. ເຫັນບໍ່ທຸກຄົນ ຂົວຂ້າມນ້ຳຄອນເນາະ. ເຫັນບໍ່ອ້າຍແກ້ວເນາະ. ມື້ນີ້ອ້າຍແກ້ວຊິພາທຸກຄົນໄປເບິ່ງເດີເນາະ. ເຫັນບໍ່ ອ້າຍແກ້ວມີຄວາມສຸກຫຼາຍເນາະ. ໄປໆ ມື້ນີ້ເນາະ. ອັນນີ້ກະຮອດຕົວເມືອງໄຊຍະບູລີແລ້ວເນາະ. ອັນນີ້ກະຈະເປັນອະນຸສາວະລີເນາະ ອະນຸສາວະລີນັກຮົບນີລະນາມເນາະ. ເຫັນບໍ່ທຸກຄົນ ໂຄດງາມເລີຍເນາະ ວິວໂຄດງາມເລີຍ. ເບິ່ງໄປເລີຍທຸກຄົນ ງາມໆເນາະ ວິວທຳມະຊາດໂຄດງາມເລີຍ ເຫັນບໍ່. ອັນນີ້ກໍຈະເປັນທາງຂຶ້ນຢູ່ອະນຸສາວະລີເນາະ. ເຫັນບໍ່ທຸກຄົນ ປາໂທ້ ມັນງາມເນາະ ເບິ່ງແມ ໂທ້ໆໆເນາະ. ເຫັນບໍ່ ໄປກັນເລີຍເນາະທຸກຄົນເນາະ. ດຽວອ້າຍແກ້ວຊິພາທຸກຄົນໄປເບິ່ງເດີ ເປັນແນວໃດເນາະ. ອັນນີ້ກໍເປັນກົມບັນຊາການ ປກສ ແຂວງເນາະ ແມ່ນ. ອັນນີ້ກໍແມ່ນເນາະ ກະຊວງການຕ່າງປະເທດເນາະ. ບັດນີ້ອ້າຍແກ້ວກໍຊິໄປກິນເຂົ້າເນາະ ເຂົາວ່າເຮືອນແພນັ່ງເທຍວິວເນາະ. ດຽວອ້າຍແກ້ວຊິພາທຸກຄົນໄປເບິ່ງ ໄປກິນເຂົ້າເນາະ. ໄປກິນເຂົ້າແລ້ວ ເພາະວ່າເດີນທາງໄປມາກະຖືວ່າເມື່ອຍເຕີບເນາະ. ໄປເຕີມພະລັງກ່ອນເນາະ ຊິໄປກິນເຂົ້າກິນເບຍກ່ອນເນາະ. ເຫັນບໍ່ ເຮືອນແພນັ່ງເທຍວິວ ວ່າຊັ້ນ ວ້າວ ໂທ້ ໂຄດງາມເລີຍທຸກຄົນ. ເປັນແນວໃດນຳ ດຽວອ້າຍແກ້ວຊິພາທຸກຄົນໄປເບິ່ງ ໄປຮັບຊົມໄປພ້ອມໆກັນເດີ. ເຫັນບໍ່ທຸກຄົນ ງາມເນາະ. ເຫັນເຂົາເຈົ້າຂຽນວ່າແນວໃດເນາະ ຮັບເດີ ນັ່ງເທຍວິວ. ປ້າ ສຸດຍອດເລີຍເນາະ ເຂົາຂຽນເນາະ. ເຫັນບໍ່ທຸກຄົນ ໄປກັນເລີຍເນາະ. ເຫັນບໍ່ ເຂົາເຈົ້າກິນເຂົ້າ ໂອ້ຍ ເບິ່ງແລ້ວຢາກກິນເຂົ້ານຳເນາະ. ດຽວອ້າຍແກ້ວຊິໄປກິນເຂົ້າກ່ອນ ເຕີມພະລັງເນາະ. ເຫັນບໍ່ ລາຄາເນາະ ປ້າ 150,000 ກີບຕໍ່ 1 ຊົ່ວໂມງ. ປ້າ ເນາະ ສຸດຍອດເລີຍ. ມາ ບັດນີ້ອ້າຍແກ້ວກິນເບຍເນາະທຸກຄົນ. ເຫັນບໍ່ ຕຳທະເລກັນໝົດບັດນີ້ ສູ້ ຕຳມາເອົາ ຕຳທະເລກັນຄັກໆເນາະ. ກິນເຂົ້າກັນເດີເນາະ. ເຫັນບໍ່ ງາມເນາະ. ເຂົາວ່າເຕັມທີ່ໂລດມື້ນີ້ວ່າຊັ້ນ ເຊື່ອວ່າເນາະ ເຕັມທີ່ໂລດວ່າຊັ້ນ. ອ້າຍມີເງິນຫຼາຍຢູ່ແລ້ວວ່າຊັ້ນເນາະ. ໂອເຄ ໄປ ຜູ້ນີ້ນະ ເຫັນບໍ່ທຸກຄົນ ງາມເນາະ. ເຫັນບໍ່ທຸກຄົນ ວິວງາມໆເດີເນາະ. ອັນນີ້ກໍຈະເປັນລາຄາຂີ່ເຮືອເນາະ ທ່ຽວຄາຣາໂອເກະ. ນີ້ກໍຈະເປັນຕົວເມືອງໄຊຍະບູລີເດີທຸກຄົນ ເຫັນບໍ່ ເພິ່ນພັດທະນາຫຼາຍເນາະ. ວິດີໂອນີ້ກັນມາຮອດນີ້ກັນໝົດພຽງເທົ່ານີ້ເນາະ. ຂອບໃຈທຸກຄົນທີ່ຕິດຕາມເນາະ. ມາຮອດນີ້ກັນເນາະ ອ້າຍແກ້ວກໍລາທ່ານຜູ້ຊົມໄປກ່ອນເນາະ. ເຈີກັນໃນວິດີໂອຕໍ່ໄປເນາະ. ເຫັນບໍ່ ເຂົາເຈົ້າຂຽນວ່າແນວໃດເນາະ ຂໍໃຫ້ທ່ານເດີນທາງດ້ວຍຄວາມສະຫວັດດີພາບເນາະ. ຂອບໃຈໄຊຍະບູລີ. ໂອເຄ ລາກ່ອນເດີ ໄຊຍະບູລີເນາະ. ໂອກາດໜ້າເຈີກັນໃໝ່ ບາຍບາຍທຸກຄົນ. ໄປກັນເດີອ້າຍແກ້ວ. ຢ່າລືມຕິດຕາມວິດີໂອຕໍ່ໄປເດີ. ບາຍບາຍ ຂອບໃຈທຸກຄົນທີ່